ພຸ້ນລະ ເຈົ້າຂອງເພິ່ນຢູ່ເຊໂປນ ຢູ່ບ້ານ ຈອດຢູ່ນີ້ເລີຍນີ້ເນາະ. ເອົາ ໂດຍ ມີແຕ່ໂຕນັ້ນແຫຼະ ໂຕທີ່ສຳມະໂນຄົວ ສຳມະໂນຄົວບໍ? ອັນນ່າ ເອົາ ພີ່ນ້ອງເນາະ ກຳລັງອອກຈາກບ້ານ ອັນນີ້ຢູ່ໜ້າປາກທາງບ້ານຂອງທາງບໍ່ຊຽງເອງ ພີ່ນ້ອງເນາະ. ຫຼັງຈາກຟ້າຝົນຕົກໜັກ ກະໜ່ຳໜັກປີນີ້ ພີ່ນ້ອງເນາະ ທຳໃຫ້ຖະໜົນຫົນທາງຜຸພັງຂາດເປື່ອຍໄປ. ບັດນີ້ກະຕົກມາແລ້ວ ບັດນີ້ ພີ່ນ້ອງເນາະ ຍາມແລ້ງ ກ່ຽວເຂົ້າກ່ຽວນ້ຳແລ້ວ ແລ້ວກະທາງໃນບ້ານເນາະ ຫຼືວ່າທາງອຳນາດຜູ້ປົກຄອງໃນບ້ານ ພີ່ນ້ອງເອີຍ ກໍໄດ້ດຳເນີນການເອົາດິນມາຖົມຕໍ່ເຕີມເນາະ ເພື່ອໃຫ້ການຈະລາຈອນເດີນທາງເຂົ້າບ້ານເຂົ້ານີ້ແຫຼະ ພີ່ນ້ອງເອີຍ ໃຫ້ມັນສະດວກສະບາຍແດ່ເນາະ. ເອົາ ອັນນີ້ກະພຸ້ນແຫຼະ ພີ່ນ້ອງເນາະ ລໍທາງເງິນເດືອນຢູທູບມາກ່ອນ ຈັ່ງຊິສົມທົບນຳກັນ ພີ່ນ້ອງເນາະ. ອັນນີ້ກະ ເພາະວ່າເພິ່ນກະຈະເກັບເປັນແຕ່ລະຄອບຄົວ ພີ່ນ້ອງເນາະ ສົມທົບທາງຊື້ຂີ້ດິນຖົມທາງເຂົ້າບ້ານເນາະ ພີ່ນ້ອງເນາະ. ເອົາ ດຽວລໍເງິນເດືອນອອກກໍຈັ່ງວ່າຈັ່ງຄຸຍ ພີ່ນ້ອງເອີຍເນາະ ເຮົາຈັ່ງຊ່ອຍສົມທົບກັນຕາມກຳລັງ ຕາມສັດທາ ພີ່ນ້ອງເນາະ. ມາອີກແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກຳລັງເດີນທາງໄປຮັບລົດຈັກຂອງທາງນ້ອງສອນຢູ່ຮ້ານນຶກມໍເຕີຢູ່ເຊໂນເດີ ພີ່ນ້ອງເນາະ. ມື້ວານນີ້ເຮົາກະໄດ້ຊື້ໄວ້ກ່ອນເນາະ ມື້ນີ້ເປັນມື້ອອກ ມື້ດີມື້ງາມສຳລັບທາງຂອງທາງນ້ອງເພິ່ນມື້ນີ້ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າກັບບໍ່ຊຽງ ພີ່ນ້ອງເນາະ. ເອົາ ກະເຮົາຊິໄປຮັບເອົາລົດຂອງທາງນ້ອງສອນ ບາດນີ້ ພີ່ນ້ອງເນາະ ຂຶ້ນທ້າຍລົດກະບະ ເດີນທາງໄປນຳກັນຍາວໆ 2 ຊົ່ວໂມງ 3 ຊົ່ວໂມງ ຢູ່ເຊໂປນພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ນີ້ກໍກຳລັງອອກມາຖະໜົນໃຫຍ່ ພີ່ນ້ອງເນາະ ຖະໜົນຫົນທາງ ທາງຢາງ ກຳລັງຊິມຸ່ງໜ້າເຂົ້າໄປເຊໂນ ປີ້ງໄກ່ເຊໂນ ພີ່ນ້ອງເອີຍເນາະ. ໄປຫັ້ນແຫຼະ ພີ່ນ້ອງເນາະ ລໍລຸ້ນລໍຊົມນຳກັນ ຫຼັງຈາກອັນນີ້ ພີ່ນ້ອງເອີຍ ເຮົາຊິໄປຮັບລົດຂອງທາງນ້ອງສອນ ແລ້ວກໍມີຊື່ ມີສຳມະໂນຄົວຂອງທາງນ້ອງສອນ ແລ້ວກໍໃຫ້ຄຳແນະນຳ ແລ້ວກໍຂໍຄຳແນະນຳປຶກສາຈາກທາງຜູ້ທີ່ເຮົາຊື້ລົດນຳເພິ່ນເນາະ ພີ່ນ້ອງເນາະ. ເພາະວ່າລົດນີ້ເຮົາຊື້ລົດມືໜຶ່ງ ບໍ່ແມ່ນມືສອງ ມືສາມ ມືສີ່ ມືຫ້າ ອັນນີ້ຊື້ຈາກຮ້ານສົດໆຮ້ອນໆ ໃໝ່ໆ ຂິວໆເລີຍເນາະ ພີ່ນ້ອງເນາະ. ໄປແລ້ວ ພີ່ນ້ອງເອີຍເນາະ ດຽວທາງບໍ່ຊຽງຂໍອະນຸຍາດຂັບລົດກ່ອນເດີ ພີ່ນ້ອງເນາະ. ພົບເຈີກັນຢູ່ຮ້ານນຶກມໍເຕີ ລົດຈັກເນາະ. ເອົາ ມາຮອດເປັນທີ່ຮຽບຮ້ອຍ ພີ່ນ້ອງເນາະ ຢູ່ຄິວລົດເມ ລົດໂດຍສານກະແມ່ນ ພີ່ນ້ອງເນາະ ຈຸດໄປບ້ານເມືອງ ມາລວມຕົວກັນຢູ່ນີ້ເລີຍເນາະ. ໂອ້ຍ ທັງແມ່ຕູ້ ໜາວບໍ່ແມ່? ໜາວແຮງໃນມື້ສອງມື້ນີ້ເນາະ. ວ້າວ ດີແລ້ວ ມັນແດດມັນສ່ອງຢູ່ເນາະ. ແດດສ່ອງນີ້ ພີ່ນ້ອງເອີຍເນາະ ໃຄຢູ່. ເອົາ ມາເຮົາບາດນີ້ເອົາລົດຂຶ້ນນຳກັນ ພີ່ນ້ອງເອີຍ ແລ້ວກະພ້ອມເອົາເອກະສານສຳມະໂນຄົວຂອງທາງນ້ອງສອນເນາະ ໃຫ້ທາງເພິ່ນກົ້ມຈົດບົດບັນທຶກໄວ້ ເພາະວ່າເຮົາຊິໄດ້ຖອດຕໍ່ໄປກໍແມ່ນເອົາປ້າຍຫັ້ນແຫຼະ ພີ່ນ້ອງເອີຍເນາະ. ໂຫດແລ້ວ ນີ້ມີແຕ່ຄັນງາມໆ ບາດນີ້ເນາະ. ສະບາຍດີ. ໂດຍ ມາເອົາລົດ. ມື້ວານນີ້ຊື້ໄວ້ ມື້ນີ້ມາອອກ ມື້ນີ້. ໂອ້ ຢູ່ໃສລະ? ອໍ ຢູ່ພີ້ບໍ່? ແມ່ນ ເອົາຂຶ້ນລົດເລີຍບໍ່? ໂດຍເຈົ້າ. ໂອ້ ເອົາ ຍັງຈອດຢູ່ນີ້ເລີຍນີ້ເນາະ. ເອົາ ຈອດເບິດແຫຼະເນາະ ມີແຕ່ເອົາລົດໄປເພິ່ນເນາະ. ໂດຍ ມີແຕ່ໂຕນັ້ນແຫຼະ ໂຕທີ່ສຳມະໂນຄົວ. ສຳມະໂນຄົວບໍ່? ອັນນ່າ ຖ່າຍຮູບນີ້ກໍໄດ້ຢູ່ແລ້ວວະ. ໄດ້ ໄດ້ ໂອເຄ ນີ້ເດ້ ສົ່ງມາຫາເຮົາກໍໄດ້ ທາງໃດ. ອັນນ່າ ເອົາບໍ່ແອັບກໍໄດ້ ນີ້ ເບິ່ງເດີ ດຽວແປັບໜຶ່ງເຮົາ. ໂອ້ ຍັງຂິວໆເລີຍນີ້ເນາະ ໂພດອີກແລ້ວນີ້. ເບິ່ງເດີ ແປັບໜຶ່ງເດີ. ດຽວເຮົາວັອດແອັບ ແລ້ວກໍຊິໄດ້ສົ່ງອັນນີ້ໄວ້ໃຫ້. ຊື່ລາວນະຊື່ສອນເດີ. ຊື່ສອນ. ເຮົາຈະເລືອກເບິ່ງໃນນີ້ ມີຢູ່ສອງຮູບ. ເອົາລົດຂຶ້ນລົດໃຫ້ເພິ່ນເລີຍເດີ. ໂອເຄ ຖ້າວ່າມີຫຍັງເຈົ້າຕິດຕໍ່ມານີ້ເດີ. ເນາະ. ແລ້ວນີ້ພີ່ນ້ອງເນາະ ອັນນີ້ຈະເປັນໂລໂກ້ອັນນ່າທາງຮ້ານເພິ່ນ ອັນນີ້ພີ່ນ້ອງເນາະ. ເດີນທາງໄປໄກແດ່ຈັກໜ້ອຍ ເຊໂປນອ້າຍ. ໄປເນາະ ດຽວເອົາອັນນີ້ໄປ ອັນນີ້ເຄື່ອງແຖມອັນນີ້. ໃສ່ ກະຕິກນ້ຳກ້ອນ ສ່ຳຊິກິນ. ເນາະ ດຽວກະຕິກນ້ຳເອົາເຂົ້າໄວ້ໃນກ່ອນ ພວກໝວກພວກຫຍັງເອົາໄວ້ໃນພີ້ກໍໄດ້. ເອກະສານເຮົານີ້ມີຄົບແລ້ວເນາະ ໄປມື້ວານນີ້ ເນາະ ໄວ້ໃນພີ້ລະ ໂຍນເຂົ້າໄປໂລດໄດ້. ໂອ້ ມີຖົງນຳອັນນີ້ເນາະ ມີໝວກ ເອົາ ກັບໄປໃນພຸ້ນລະ ວ່າກັນ ແມ່ນຫຍັງແມ່ນຢາ. ພຸ້ນລະ ເຈົ້າຂອງເພິ່ນຢູ່ເຊໂປນ ຢູ່ບ້ານດົງ. ດຽວເອົາຂຶ້ນໄປພຸ້ນ ແລ້ວກໍຈັ່ງຊິສະຕາດເບິ່ງອີກເທື່ອໜຶ່ງ. ໃໝ່ຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ໂອ້ຍ ສີຟ້າ ຟ້າຊັບດຳ ແລ້ວກະມີເທົານຳ. ດຽວເຮົາຊິໃຫ້ທາງເຊວເຮົາເພິ່ນມັດຮຽບຮ້ອຍ ແລ້ວກະຈັ່ງຊິຖາມລາຍລະອຽດນຳກັນພີ່ນ້ອງເອີຍເນາະ, ຖາມລາຍລະອຽດນຳກັນວ່າລົດຄັນນີ້ແຫຼະເນາະ. ດຽວແຈ້ງພີ່ນ້ອງນຳກັນອີກຮອບໜຶ່ງ ເພາະວ່ານີ້ເຮົາພ້າວໂພດມື້ວານນີ້ພີ່ນ້ອງເນາະ ວ່າປະກັນຫັ້ນນະພີ່ນ້ອງ ມັນເໝືອນມັນມີຈັກມື້ ຈັກເທົ່າໃດ ຈັກເດືອນ ຈັກປີ ແລ້ວກະຄ່ານ້ຳມັນເຄື່ອງເນາະ ຕ້ອງຂີ່ໄປໄລຍະໃດຈັ່ງພໍປ່ຽນ ປະມານນີ້ນະພີ່ນ້ອງເອີຍເນາະ. ດຽວເບິ່ງເພິ່ນມັດກ່ອນ ເພາະວ່າມັນເດີນທາງຕ້ອງຈະດີເລີຍພີ່ນ້ອງເອີຍເນາະ. ໂອ້ ແຂງປົກເລີຍເນາະ ບໍ່ຢາງໃໝ່ ມີແຕ່ຕຸ່ມ ມີແຕ່ໜາມ. ເບິ່ງ ແລ້ວນ້ອງສອນນີ້ເນາະ ສອນພາຍໄປທາງໃດເດ້ນີ້ເນາະ. ພີ່ນ້ອງ FC ວ່າ ໂອ້ຍ ໃຫ້ນ້ອງສອນນີ້ໄປຮັບທາງນ້ອງຈັນວ່າຊັ້ນເນາະ. ອັນນີ້ເພິ່ນແຊວກັນຫຼິ້ນໄດ໋ພີ່ນ້ອງເນາະ ແຊວກັນຫຼິ້ນຄູ່ໝູ່ກັນພີ່ນ້ອງເອີຍ. ນີ້ກະຫຼັງຈາກໄດ້ມອບລົດມອບລາງໄປແລ້ວ ກະເຮົາຕິດຕາມເບິ່ງນ້ອງເພິ່ນບັດນີ້ພີ່ນ້ອງເນາະ ນິໄສໃຈຄໍບຸກຄະລິກວ່າຊິຄືເກົ່າບໍ່ເນາະ. ອັນນີ້ເພາະວ່າຍັງ ທາງບໍ່ຊຽງນີ້ຕັ້ງມຸກຕັ້ງໃຈ ແລ້ວກະທາງພີ່ນ້ອງ FC ແລ້ວກະທາງຜູ້ໃຫຍ່ເນາະ ຖືວ່າເຫັນຄວາມສຳຄັນທາງນ້ອງເພິ່ນຫຼາຍພີ່ນ້ອງເນາະ ກໍຄືໜຶ່ງມາຂະຫຍັນ ທ້າວນີ້ເພິ່ນເປັນຄົນເວົ້າຫຍັງແລ້ວຖ້າເຮັດກໍຄືເຮັດຫັ້ນນະພີ່ນ້ອງເນາະ ມັນກໍເລີຍຕົງກັນ. ຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ຄັນບໍ່ຮອດມື້ນີ້ ຄັນບໍ່ທັນກໍແມ່ນວ່າມື້ອື່ນພຸ້ນແຫຼະພີ່ນ້ອງເອີຍ ຊິມອບເນາະ ແຈ້ງພີ່ນ້ອງນຳກັນ ເພາະວ່າເດີນທາງຢ້ານຂຶ້ນໄປຢ້ານເພື່ອມັນມືດມັນຫຍັງພີ່ນ້ອງເອີຍ ຢ້ານຖະໜົນທາງຟ້າຝົນຕົກ ຄັນບໍ່ທົ່ງບໍ່ທັນກໍມື້ອື່ນເນາະ ຢ້ານມັນແຈ້ງໆແດ່ຈັກໜ້ອຍ ນັດໝາຍທາງທີມງານມາເບິ່ງນຳກັນເນາະ. ຊິມອບລົດໃຫ້ທາງນ້ອງເພິ່ນ ຄວາມຮູ້ສຶກຊິເປັນຈັ່ງໃດ ມາແບບໃດນະພີ່ນ້ອງເນາະ. ລົມແຮງ ບໍ່ມີຫຍັງພີ່ນ້ອງເນາະ ເຄື່ອງຂອງແຈກບໍ່ມີຫຍັງເລີຍ ໂລ່ງໂຈ່ງໂປ່ງ. ຢືມເງິນນຳແມ່ນ້ອງເປວພີ່ນ້ອງເອີຍເນາະ ຂໍເງິນເມຍ ຊິເສຍຄ່າຫ້ອງ. ມື້ເຊົ້ານີ້ກະ ໂອ້ ລົມໜາວ. ເຊວ ມາພີ້ກ່ອນ ດຽວຖາມທັງເຊວນີ້ແຫຼະພີ່ນ້ອງ ທັງມັດ ແລ້ວກໍຖາມເບິ່ງນຳກັນເລີຍ. ອັນວ່າມີເອກະສານຫຍັງເພີ່ມຢູ່ບໍ່? ບໍ່ ຜູ້ໃດ ອັນນ່າ ເບິ່ງເດີ ຂໍອະນຸຍາດນະ ຕິດໜີບໄມນະ ດຽວຊິຖາມລາຍລະອຽດ ເພາະວ່າມື້ວານນີ້ຟ້າວໂພດ ຟ້າວໂພດ ເພາະວ່າມັນຕ່າງຄົນກໍຕ່າງໄປແດ່ຈັກໜ້ອຍ ແລ້ວມາຢືນພີ້ກໍໄດ້ ແຕ່ວ່າມັນລົມ. ແນວໃດເກາະ? ເອກະສານຫັ້ນມີແຕ່ບໍ່ມີຫຍັງຫຼາຍ ມີແຕ່ກອບ ສຳມະໂນ ໄປຂຶ້ນທະບຽນເທົ່ານັ້ນ ໂດຍ ມີແຕ່ຖ້າທະບຽນ ແລະ ຊື່ໃຜກໍເປັນຊື່ສອນ ສອນຫຍັງ? ຊື່ສອນທຳມະດານີ້ແຫຼະ ນາມສະກຸນບໍ່ມີບໍ່? ນາງບໍ່ ຫຼືທ້າວ? ນີ້ທ້າວສອນຄຳບໍ່? ສອນຄຳ ເຮີ້ຍ ບໍ່ແມ່ນສອນຄຳນີ້ ອ້າຍລາວເດ້ນີ້ ແມ່ນ ເພາະວ່າເຮົາຊິອອກຊື່ຕາມສຳມະໂນ ໜ້າຈະແມ່ນລຸ່ມພີ້ ອາສອນ ໂດຍ ສອນແມ່ນແລ້ວ ອາສອນນີ້ແຫຼະ ທ້າວອາສອນ ທ້າວອາສອນນີ້ເນາະ ອາສອນຄຳນີ້ ອ້າຍລາວ ໂດຍ ເອົາຜູ້ລຸ່ມນີ້ເດີ ເອົາຜູ້ລຸ່ມຜູ້ທີສີ່ເນາະ ເບີ 4 ເບີ 4 ເຈົ້າ ໂດຍ ມີແຕ່ຖ້າສຳມະໂນມາເຮັດແລ້ວ ແລ້ວກະມີແຕ່ຖ້າໜັງສື ບັດນີ້ປະມານ 2 ເດືອນ 2 ເດືອນ ແມ່ນ ຊ້າສຸດ ອັນວ່າໜັງສືເຫຼັ້ມຕໍ່ນ້ຳຕານນັ້ນ ເຮົາໂຕນີ້ຕ້ອງເກັບໄວ້ແມ່ນບໍ່? ແມ່ນ ເກັບໄວ້ ເອົາເຫຼັ້ມຕໍ່ນ້ຳຕານນະ ແລ້ວຮອດໜັງສືມາແລ້ວເຈົ້າເອົາໂຕນີ້ມາ ເອົາໂຕນີ້ມາຢືນຢັນອີກເທື່ອໜຶ່ງເນາະ ໃຫ້ລາວນີ້ກໍໄດ້ ຜູ້ເຈົ້າຂອງລົດກໍໄດ້ ອໍ ໂອເຄ ຫຼືວ່າໃຜກໍໄດ້ ຂໍພຽງແຕ່ເອົາບິນມາ ໂດຍ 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 ອັນວ່າ ດຽວຖາມລາຍລະອຽດເພີ່ມເຕີມແດ່ ເຮົາຊື້ລົດອອກໄປແລ້ວນີ້ ມີປະກັນ ມີແບບໃດແດ່ ແນະນຳແດ່ ຈະມີຮັບປະກັນເຊັກ 18 ເດືອນ ມີຫຍັງເຂົ້າມາເຊັກໄດ້ ສົມມຸດວ່າຈະຂີດໄວ້ພາຍໃນທິດໜຶ່ງ ອາໄຫຼ່ໂຕໃດມັນເພກ່ອນ ໝໍ້ໄຟບໍ່ ຫຼືວ່າອີ່ຫຍັງມັນຕາຍ ເຂົ້າມາປ່ຽນໃນຮ້ານໄດ້ເລີຍ ເພາະວ່າຈະປ່ຽນໃຫ້ຟຣີ ແມ່ນ ພາຍໃນອາທິດໜຶ່ງບໍ່? ແມ່ນ ອາທິດໜຶ່ງ ຫຼືວ່າເດືອນປາຍກໍໄດ້ ກໍໄດ້ເນາະ ແມ່ນ ສາມາດປ່ຽນຟຣີບໍ່? ແມ່ນ ປ່ຽນຟຣີ ບໍ່ໄດ້ເສຍຫຍັງເລີຍບໍ່? ແມ່ນ ແມ່ນ ສະເພາະພາຍໃນເດືອນປາຍ ອໍ ອັນນີ້ຄືຮັບປະກັນອັນນີ້ເນາະ ແມ່ນ ຮັບປະກັນ ຖ້າວ່າລົດມີບັນຫາຫຍັງ ສະເພາະໃນເດືອນປາຍເທົ່ານັ້ນ ອໍ ຖ້າວ່າສ່ວນຮັບປະກັນຈັກຫາ 18 ເດືອນ ຮັບປະກັນຕະຫຼອດການໃຊ້ງານເລີຍ ສະເພາະຈັກອັນນີ້ເນາະ ແມ່ນ ສະເພາະຈັກໂຕນັ້ນ ຖ້າວ່າອາໄຫຼ່ຢາກປ່ຽນເລາະປ່ຽນລີງກໍຕ້ອງໄດ້ເສຍເງິນ ແມ່ນ ໂດຍ ແຕ່ວ່າບັດນີ້ລິນເຮົາໄດ້ສາຂີ່ໃນໄລຍະໄປຮອດຈັກກິໂລເຊວ? ປົກກະຕິມັນກະ 1000 ປາຍ 1000 ປາຍ 1000 ປາຍ ແມ່ນ ແລ້ວເຂົ້າມາປ່ຽນລີນໄດ້ ຫຼືວ່າພາຍໃນ 1 ເດືອນກໍໄດ້ ຫຼືເດືອນປາຍ ແລ້ວເຂົ້າມາປ່ຽນ ອໍ ຫຼືວ່າຂຶ້ນຢູ່ໄລຍະເຮົາ ແມ່ນ ເຮົາຂີ່ເຮົາຂັບນີ້ບໍ່? ແມ່ນ ໄລຍະເຮົາຂີ່ ອໍ ປົກກະຕິກະປະມານເດືອນໜຶ່ງກໍໄດ້ ເພາະເຮົາຂີ່ ຖ້າວ່າຂີ່ໄລຍະໃນອັນທາງໄກ ມັນກໍຂຶ້ນໄວ ປະມານ 1800 ເຂົາກໍໃຫ້ປ່ຽນລີນອອກແລ້ວ ອໍ ແມ່ນ ໂດຍ ອັນວ່າໃຫ້ລົບກວນໃຫ້ທາງອັນນາຍເພິ່ນສະຕາດໃຫ້ຟັງໜ່ອຍ ສະຕາດລົດໃຫ້ລາວແດ່ ເຊື່ອ ລອງເບິ່ງກ່ອນ ເມື່ອວານນີ້ຍັງນີ້ ໄດ້ຢູ່ບໍ່? ອໍ ຂະໜາດປິດຫູເນາະ ໂອ້ ຄັກໆ ໄດ້ແລ້ວຊະເນາະ ກຸນແຈນີ້ມີສອງດອກເນາະ ແມ່ນໆ ມີສອງດອກ ເອົາໄວ້ ເກັບໄວ້ດອກໜຶ່ງ ເຜື່ອມັນເຫ່ຍ ໂອເຄ ໂອເຄຊະ ມີຫຍັງລະເຂົ້າມາຮ້ານໂລດ ຖ້າວ່າລົດມີບັນຫາຫຍັງລະບໍ່ຕ້ອງໄປຮ້ານອື່ນ ເພາະວ່າເຮົາຮັບປະກັນໃຫ້ຢູ່ແລ້ວ ກ່ຽວກັບບັນຫາທີ່ເຈົ້າແຈ້ງມານີ້ເນາະ ແມ່ນໆ ໂອ້ ແຕ່ວ່າເບິ່ງແຕ່ໄກຊ້ຳເຊໂປນພຸ້ນເດ້ນີ້ ໂອ້ ເຊໂປນ ມີເວລາມາຢູ່ບໍ່? ຕ້ອງມີເວລາແທ້ໆໄດ໋ເນາະ ແມ່ນ ສ່ວນຫຼາຍນີ້ຍາກໆແຫຼະ ຖ້າວ່າມັນເປັນນຳລົດອີ່ຫຼີແຫຼະ ຕ້ອງເຂົ້າມາຮ້ານເລີຍ ຖ້າລົດມີບັນຫາອີ່ຫຼີແຫຼະເຂົ້າມາໂລດ ແປວ່າຖ້າເປັນໜັກໆເດລອຈັ່ງຊີ້ເນາະ ແຕ່ວ່າເຮົາເມື່ອຍນີ້ເຮົາສະຕາດບໍ່ໄດ້ ຫຼືວ່າເຮົາຂີ່ບໍ່ໄດ້ຈັ່ງຊີ້ນີ້ ເອົາມາເລີຍແມ່ນບໍ່? ແມ່ນ ເອົາມາເລີຍ ພາະວ່າລົດນີ້ເຮົາຫາກໍອອກມາຍັງໃໝ່ໆຢູ່ເດ້ເນາະ. ໂອ້ ເອົາ ຮຽບຮ້ອຍຊະເນາະ. ໂດຍ ໂດຍ. ໂຕນີ້ເດ້ຊະ? ໂຕນີ້ເຮົາຈະໄວ້ໄປເຮັດຂຶ້ນທະບຽນ. ເຈົ້າເກັບໄວ້ເນາະ. ແມ່ນ ເພາະວ່າຊິເອົາໄປຂຶ້ນທະບຽນ. ຂຶ້ນທະບຽນ. ໜັງສືລົດມາ ແຕ່ລະເຮົາຊິໂທຫາ. ປະມານຈັກເດືອນ? ໄວສຸດ 2 ເດືອນ ຊ້າສຸດ 3 ເດືອນ. ໂອ້ ເຕັມທີ່ ເພື່ອເຮົາໄປເຮັດຫຼາຍໆຫົວ ເຮັດບາດດຽວ. ເພາະວ່າແລ້ວມັນກໍມີຫຼາຍເນາະ. ແມ່ນ ຫຼາຍເຈົ້າຫຼາຍທີ່ເຂົາເຈົ້າມາຊື້ ຫຼາຍພັນ ຂຶ້ນບາດດຽວ. ໂດຍ ໂດຍ. ໄປມື້ນີ້ເລີຍບໍ່ເຊໂປນ? ໂດຍ ອອກເລີຍເດ້ນີ້. ອອກເລີຍບໍ່? ໂດຍ ໂອ້ ອອກເລີຍ ກໍຮອດພຸ້ນກໍຊິປະມານຄ່ຳໆແດ່ຈັກໜ້ອຍ ຮອດພຸ້ນກໍ ຄ່ຳບໍ່ ຮອດເຊໂປນ? ເຕັມທີ່ນີ້ປະມານ 3 ຊົ່ວໂມງເຄິ່ງ. ເຮົາແລ່ນລົດ ເຮົາແລ່ນແບບປົກກະຕິທົ່ວໄປເດ້ ບໍ່ໄດ້ເລັ່ງ. ພໍດີເນາະ ແຕ່ຂ້ອຍຂີ່ຮອດກໍ 3 ໂມງ. ໂອ້ ລົມເນາະ. ແມ່ນ ໆ. ເອົາຊະເນາະ ຂອບໃຈຊິວຫຼາຍໆເດີ. ໂດຍ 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 ເອົາເນາະ ຄັນມື້ວານນີ້ແລ້ວ. ໂດຍ ໂອ້ຍເນາະ ເອົາ ທາງບ່າວມອດພີ່ນ້ອງ ປ້າ ຍັງນີ້ຄືເຄື່ອງຫຼາຍແທ້ນະ. ກອງບຸນໄປແຈກພໍ່. ອໍ ທາງອັນພໍ່ລາວເສຍເໝືອນກັນບໍ່? ໂດຍ ໂດຍ. ບັດນີ້ຊິເຮັດມື້ໃດຊັ້ນ? ວ່າຊິເຮັດມື້ວັນທີ 22 ກົງກັບວັນເສົາ. ໂອ້ ວັນທີ 22 ຊິມານີ້ບໍ່? ສອງສາມມື້ນີ້ເດ້ນີ້ເນາະ. ໂດຍ ໂດຍ. ອາດຈະວ່າຊັ້ນວ່າຊີ້ ໂດຍ ໂດຍ ບໍ່ໄດ້ໄປຮອດເຮືອນຊານເບິ່ງລົງແຮ່ເຈົ້າເບິ່ງໄດ້ນີ້. ໂດຍ ໂດຍ ໂອ້ ແຮ່ບ່າວຕຽງພ້ອມຢູ່. ເບິ່ງໄດ້ຊະ ຄັນວ່າ ຄັນບໍ່ທ່ວງບໍ່ທັນກະ ເອົາ ຂ້ອຍຊິແຜ່ບຸນນຳເຈົ້າເດີບ່າວຊຽງເດີ. ໂອ້ຍ ໂດຍໆ ເອົາຊະເນາະ. ມື້ວັນທີ 22 ກົງກັບວັນເສົາເດີ ບໍ່ໃຫ້ປະໃຫ້ໄລ່ເດີ ໃຫ້ໄປນຳກັນເດີ. ໂດຍ ໂດຍ. ເອົາ ເອົາຊະເນາະ ວັນທີ 22 ໂດຍ ແລະ ວັນທີ 23 ນີ້ ດຽວແມ່ນເຮັດມື້ສະເພາະວັນທີ 23 22 ນີ້ບໍ່? 22 ມື້ໂຮມເລີຍ ມື້ຕັ້ງ ມື້ໂຮມ ວັນທີ 21 ລະແມ່ນມື້ຮອດ. ອໍ ມື້ຕັ້ງ ມື້ທີ 21 ເນາະ. ໂດຍ ໂດຍ. ອໍ ໂດຍ ໂດຍ. ມາຊະ ຖ້າວ່າບໍ່ຮອດບໍ່ທ່ວງບໍ່ທັນ ດຽວຊິກະລິງທາງໂທລະສັບກໍໄດ້ເດີ. ໂດຍ ໂດຍ. ດຽວຊິຮ່ວມທຳບຸນນຳທາງປະຕູລາວນຳເນາະ. ໂດຍ. ວ່າຊິແຜ່ຫຼາຍທ່ານຢູ່ ໝົດຄົນລະ ບ່າວຕຽງກໍຊິແຜ່ ໂດຍ ເພິ່ນຢູ່ ຊິໂທແຜ່ເມືອນີ້ກ່ອນ. ໂດຍ ໂດຍ. ຈັກຈຸດເພິ່ນຢູ່ເດ້ ຄົນໄປເນາະ. ໄປໄດ້ບໍ່ ເຂົາເຈົ້າຊິລົງໄປໃຕ້ພຸ້ນເດ້. ໂອ້ ຍັງຊິໄປໃຕ້ຢູ່ບໍ່ນີ້? ອັນນີ້ກໍຊິຂຶ້ນໄປເຊໂປນນີ້ນະມື້ນີ້. ໂອ້ ຊິມຸ່ງໜ້າໄປພຸ້ນເລີຍນີ້. ແມ່ນ ຄັນວ່າມາບໍ່ທ່ວງບໍ່ທັນກໍດຽວຊິຕັ້ງກະໂຫຼໂປຂ່າວເດີ. ໂດຍ ດຽວຊິຮ່ວມທຳບຸນນຳ ເພາະວ່າຍັງໄດ້ຂຶ້ນໄປເຫິງນະເນາະ. ອໍ ແຕ່ໃຜເປັນຜູ້ໂຊກດີນີ້. ອັນນີ້ບໍ່ ເພິ່ນສະເຫຼີຍແລ້ວ ລົດທາງນ້ອງສອນ. ໂອ້ ລົດໄວລຸ້ນນະ ລົດຜູ້ບ່າວ. ໂດຍ ໂດຍ. ໃຜ ຜູ້ໃໝ່ແທ້. 25,000 ເງິນບາດເຮົາ ເພາະວ່າເປັນເງິນກີບກໍ 17 ລ້ານ ວານນີ້ 17 ລ້ານຖ້ວນພໍດີເນາະ. ມື້ໜຶ່ງຈາກຫ້າງເລີຍນີ້ແຫຼະ. ໂອ້ ດຶງມໍເຕີເລີຍ ດຶງມໍເຕີເລີຍ. ວ່າໃຜກໍມາຊື້ຢູ່ນີ້ເນາະ. ແມ່ນ ຮູ້ຈັກກັບເພິ່ນ ເພິ່ນກໍຫຼຸດໃຫ້ແດ່ນະ. ວ່າເພິ່ນແກ້ໄປແຕ່ວານນີ້ ຄືເຫັນແຕ່ວານນີ້. ບໍ່ ມື້ວານນີ້ມາຊື້ກ່ອນ ເພາະບໍ່ໄດ້ຂຶ້ນໄປມື້ວານນີ້ ມີແຕ່ເຂົາວ່າຈັນຂຶ້ນໄປກ່ອນ. ເລີຍຝາກໄວ້. ໂດຍ ຝາກແລ້ວຊິຂັບຂຶ້ນ ເວລາອອກມື້ນີ້ເລີຍນະ. ເດ້ ມື້ນີ້ກໍມາ. ອໍ ເນາະ ເຄື່ອງເນາະ ເຄື່ອງເຮັດບຸນ ຫຼາຍແນວເນາະ. ໂດຍ ໂດຍ ເອົາເນາະ ແຈກນຳພໍ່. ໂດຍ ໂດຍ ເຮັດບຸນໃຫ້ ພໍ່ເພິ່ນໄດ້. ໂດຍ ເອົາ ສະບາຍດີ ບ່າວອຸດິເນາະ ມານຳກັນເນາະ. ບໍ່ ລົດເພິ່ນຈະຈອດຢູ່ທີ່ໃດ ເພິ່ນມາ. ອໍ ມາຕ່າງຫາກເຈົ້າເນາະ. ໂດຍ ມາທາງໃດ? ຊິເລີຍແລ້ວ ຜູ້ໂຊກດີຢູ່ເຊໂປນພຸ້ນ ໄກ ໄກ 2 ຊົ່ວໂມງ 3 ຊົ່ວໂມງປາຍພຸ້ນແຫຼະ. ມາຜູ້ດຽວບັດນີ້. ອັນໃດກໍ ມັນຖາມວ່າມີ ມັນກໍມີຢູ່ ເຮົາບໍ່ຮູ້ຈັ່ງຊີ້ນະ ເຮົາບໍ່ຮູ້ ເພາະວ່າເຮົາມາບ້ານເຮົາ ເຮົາຊື້ແກ່ກັນໄປເລີຍຫັ້ນນະ. ເກົ່າຄືຫຼາຍຄົນ ມື້ນີ້ມາຜູ້ດຽວແປກແທ້. ບໍ່ ເພິ່ນເມືອຂຶ້ນກ່ອນ ທີມງານຂຶ້ນໄປກ່ອນແລ້ວ. ອໍ ໂດຍ ໂດຍ ໂດຍ. ເພາະວ່າຊື້ແລ້ວມື້ວານນີ້ ມື້ນີ້ແກ່ຂຶ້ນໄປຊື່ໆ. ໄປ ຫັ້ນແຫຼະເນາະຊະ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ສະບາຍດີ. ໂດຍ ໂດຍ ໄປເນາະ ພາກັນບາດນີ້ ເດີນທາງເນາະ ເບິ່ງໄດ໋ເນາະ ມັນປິວໄດ໋ ລົມຊ້ຳ ລົມແຮງຊ້ຳ ເບິ່ງນຳໄດ໋. ໂດຍ ໂດຍ. ເອົາ ທາງບ່າວອຸດິ ພີ່ນ້ອງເນາະ ເພິ່ນແຜ່ຮ່ວມທຳບຸນນຳເນາະ. ບໍ່ທົ່ງບໍ່ທັນກໍດຽວຊິທາງໝາກກະໂຫຼໂປຂາວນີ້ແຫຼະ ພີ່ນ້ອງເອີຍເນາະ. ໄດ້ບຸນນຳ ລວມທັງພໍ່ທີ່ລ່ວງລັບໄປຫັ້ນແຫຼະພີ່ນ້ອງເນາະ ທີ່ຈາກໄປຍັງບໍ່ທັນໄດ້ພໍເດືອນຊ້ຳບໍ່ຈັກພີ່ນ້ອງເນາະ. ເພິ່ນກໍຢາກໃຫ້ເຮັດໃຫ້ແລ້ວໃຫ້ທົ່ວເນາະ. ເພິ່ນມັດໃຫ້ຄັກແນ່ເນາະ. ເດີນທາງໄກແດ່ ຢ້ານຕົນຂຸມຕົນບໍ່ມັນດູດເດ້. ໂອ້ ຄັກແລ້ວພີ່ນ້ອງ. ປະຢັດນ້ຳມັນພີ່ນ້ອງເນາະ ພໍດີຂີ່ຕາມບ້ານເມືອງເຮົາ. ຖ້າວ່າເປັນແບບຈັກຮອນດ້າຂອງໄທນີ້ກໍຊິຢູ່ ໂອ້ ປະມານ 70,000 ປາຍ ທີ່ເຮົາຖາມມື້ວານນີ້ 70,000 ປາຍ. ອັນນີ້ຈະເປັນໂຕກັອບນະ ຄັນຊິເວົ້າກັບພີ່ນ້ອງເນາະ ພໍດີໃຊ້ ລາຄາພໍດີຍ່ອມເຍົາ ຂີ່ທົ່ວໄປ. ນີ້ກໍຊ່ຳຊິໃຊ້ຊິຂີ່ເດ້ພີ່ນ້ອງເນາະ. ນີ້ເອກະສານຄົບ ລາງເທື່ອລາວຢູ່ບ້ານງຽບເຫງົາ ຂີ່ລົດຈັກລົງມາຫາທາງເຮົາກໍໄດ້ນີ້ພີ່ນ້ອງເນາະ. 2 ຊົ່ວໂມງປາຍ 3 ຊົ່ວໂມງນ້ອຍໆກໍຮອດແລ້ວພີ່ນ້ອງເອີຍ. ລົດຈັກເນາະ ແລ່ນກໍພໍກັນກັບລົດໃຫຍ່ນີ້ແຫຼະ. ກໍໂອເຄແລ້ວບັດນີ້ພີ່ນ້ອງ. ປຶບ ແມ່ນ ອຶ້ງຕຶງ ເບິ່ງກ່ອນ ຄວາຍເບິ່ງກ່ອນ. ໂອ້ ໄປຮອດມັນຢູ່ທີ່ໂທແລດ ບາດນີ້ແໜ້ນຄັກຢູ່ເນາະ. ເອົາເນາະ ໂດຍ ຂອບໃຈເດີ. ໂອ້ຍ ປາດ ມັດຄັກມັດແນ່ເນາະນີ້ພີ່ນ້ອງເອີຍເນາະ. ນີ້ແມ່ນມາດຕະຖານແນ່ນີ້ເນາະ. ໄປຫັ້ນແຫຼະພີ່ນ້ອງເນາະ ກະເປັນຮ້ານນຶກມໍເຕີເດີພີ່ນ້ອງເດີ ຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ. ຈຳໜ່າຍລົດມໍເຕີໄຊທຸກລຸ້ນທຸກຍີ່ຫໍ້ ມາເບິ່ງໄດ້ພີ່ນ້ອງເອີຍ. ເອົາຄົງລາຄານີ້ມາເບິ່ງໃນຮ້ານຕົວຈິງນຳກັນເນາະ. ມີຫຼາຍຮູບແບບ ຕາມສະໄຕ ຕາມເງິນໃນກະເປົາເຮົາພີ່ນ້ອງເນາະ. ໄປ ບັດນີ້ກໍຊິໄດ້ເດີນທາງພີ່ນ້ອງເອີຍ. ເຕີມນ້ຳກ່ອນບັດນີ້. ໂອ້ຍ ນ້ຳມັນອີກແລ້ວພີ່ນ້ອງເອີຍ ເດີນທາງໄກເນາະ ເຕີມເທື່ອລະລ້ານ ລ້ານປາຍ. ແພງພີ່ນ້ອງເນາະ ນ້ຳມັນກໍຊ່ວງນີ້ກໍ ເອົາ ນີ້ກ່ອນ. ອັນນີ້ຊິເປັນເອກະສານໂຕນີ້ພີ່ນ້ອງເນາະ ເອກະສານຢູ່ໃນນີ້ແຫຼະພີ່ນ້ອງ. ລາຍຊື່ ຫຼືວ່າໃບຮັບປະກັນ ໃບຊື້ຂາຍໂຕນີ້ແຫຼະພີ່ນ້ອງເນາະ. ອັນນ່າ ປະມານອີກ 2 ເດືອນປາຍພີ່ນ້ອງເນາະ ຈະໄດ້ປ້າຍທະບຽນລົດ ຫຼືວ່າໄວສຸດນີ້ 2 ເດືອນ ຊ້ານີ້ປະມານ 3 ເດືອນ ປ້າຍທະບຽນລົດພີ່ນ້ອງເນາະ. ແຕ່ວ່າເຮົານີ້ຊິເກັບໂຕນີ້ໄວ້ໃຫ້ດີໆ ພີ່ນ້ອງເອີຍເນາະ. ຊິໃຫ້ນ້ອງຊອນນັ້ນແຫຼະເກັບໄວ້ກ່ອນພີ່ນ້ອງເນາະ. ຖ້າວ່າປ້າຍອອກມາແລ້ວກະໃຫ້ເພິ່ນ ທາງຮ້ານເພິ່ນຊິຕິດຕໍ່ຫາທາງບໍ່ຊຽງພີ່ນ້ອງເນາະ ເພາະວ່າບໍ່ຊຽງຝາກເບີເຂົາເຈົ້າໄວ້ໃນນີ້ ແລ້ວຈັ່ງໄປອັນເນັມເອົາໄວ້ໂຕນີ້ໃຫ້ທາງນ້ອງຊອນເອົາມາເນາະ. ໄປ ບາດນີ້ພີ່ນ້ອງເນາະ ຖືວ່າຮຽບຮ້ອຍ ຜູ້ທາງຫຼັງພຸ້ນ ໂອ້ຍ ພ້ອມເດີນທາງເນາະ. ໃຫ້ຮອດຕະຫຼອດປອດໄພເຖິງເຈົ້າຂອງຈຸດໝາຍປາຍທາງເນາະພີ່ນ້ອງເນາະ. ໄປເນາະ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນພຽງເທົ່ານີ້ເດີພີ່ນ້ອງເດີເນາະ. ຫາເຕີມນ້ຳມັນລົດກ່ອນບາດນີ້ພີ່ນ້ອງ ແລ້ວກໍເດີນທາງເນາະ ດຽວພົບເຈີນຳກັນ ຈັກຊິຮອດຈັກໂມງແລ້ວພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເນາະ ທັງຜູ້ໃຫຍ່ໃຈບຸນທີ່ມີສ່ວນຮ່ວມນຳກັນໃນຄັ້ງນີ້ເນາະ ທຸກຊ່ອງທຸກຄອບຄົວ ຫຼືວ່າທຸກທ່ານເນາະພີ່ນ້ອງເນາະ. ໄປ ດຽວຈັ່ງວ່າຈັ່ງຄຸຍນຳກັນ ຫຼັງຈາກເຮົາມອບ ແລ້ວກໍຖາມຄວາມຮູ້ສຶກທາງນ້ອງເພິ່ນວ່າເປັນມາຈັ່ງໃດເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.